ໂດຍສະເພາະກໍແມ່ນຮີດຂອງພີ່ນ້ອງຄົນລາວເຜົ່າຜູ້ໄທ ເພື່ອສືບສານເນາະ ຮີດຄອງແຕ່ປູ່ຍ່າຕາທວດເຮົາ ບໍ່ໃຫ້ໝອງຄອງ ບໍ່ໃຫ້ເສື່ອມ ແລະ ໃນສ່ວນຂອງຕົວບົດກົດໝາຍ ອີງໃສ່ກົດໝາຍ ຫຼືວ່າລັດຖະທຳມະນູນແຫ່ງ ສປປ ລາວ ເນາະ ໃນເລື່ອງຂອງການສ້າງຄອບຄົວໃໝ່ ພີ່ນ້ອງ ມື້ນີ້ຖືວ່າໄດ້ປະຕິບັດຕາມລະບຽບກົດໝາຍຢ່າງຖືກຕ້ອງ. ສັ້ນໆ ຂໍສຽງຕົບມືຊົມເຊີຍເປັນກຽດຕ້ອນຮັບບັນດາທ່ານບັນດາແຂກເຮົາທຸກພາກສ່ວນ ດັງໆ ພີ່ນ້ອງ. ເຈົ້າ ເອົາ ບາດນີ້ກໍຖືວ່າຊິບໍ່ໄດ້ເວົ້າຫຍັງຫຼາຍໃຈກັບທາງພີ່ນ້ອງເນາະ ເພາະວ່າພິທີພິກອງທັງໝົດທັງມວນ ທາງອີ່ແມ່ໝໍພອນ ມື້ນີ້ພິເສດພີ່ນ້ອງ ຜູ້ຂ້າພັດຈະເກີດໄດ້ໃຫຍ່ມາ ບໍ່ເຄີຍເຫັນໝໍພອນສົ່ງມາໃຫ້ພອນອັນປະເສີດເລີດລ້ຳໃຫ້ກັບຄູ່ສ້າງຄອບຄົວໃໝ່ ເປັນສຸພາບສະຕີ ຖືວ່າງານແລກ ງານທຳອິດທີ່ວ່າຜູ້ຂ້າໄດ້ເຫັນ. ເຮົາຂໍຊົມເຊີຍເປັນພິເສດໃຫ້ທາງອີ່ແມ່ໝໍພອນ ເພິ່ນຢູ່ໃສເນາະ? ຫວັງວ່າຄືຊິບໍ່ທັນເມືອເນາະ ທາງອີ່ແມ່ໝໍພອນເຮົາເນາະ. ຢູ່ຄ້ຳຄູນມ່ວນຊື່ນກັບລູກກັບຫຼານເດີແມ່ເດີ. ມື້ນີ້ ໂອ້ຍ ຈະແມ່ນປະທັບໃຈຫຼາຍ ຜູ້ຂ້າກໍໄດ້. ເຈົ້າ ເອົາ ບັດນີ້ກະຮຽນເຊີນໃຫ້ບັນດາທ່ານບັນດາແຂກເຮົາຮ່ວມຮັບປະທານອາຫານເນາະ ດ້ວຍຄວາມແຊບນົວເນາະ ພີ່ນ້ອງເນາະ. ມື້ນີ້ທາງເຈົ້າພາບເຮົາກໍໄດ້ຫ້າງຫາກະກຽມອາຫານການກິນ ຖືວ່າໃຫ້ພີ່ນ້ອງເຮົາຮັບປະທານອາຫານດ້ວຍຄວາມແຊບຊ້ອຍ ບໍ່ຕ້ອງເກງອົກເກງໃຈ ຖືວ່າເປັນກັນເອງເນາະ. ທາງພໍ່ເຖົ້າຂອງລູກເຂີຍ ມີຫຍັງຢາກຈະຈິໂຈຍຈັກບາດບໍ່? ສຳພາດຈັກໜ້ອຍ ດີໃຈບໍ່ມື້ນີ້ໄດ້ລູກເຂີຍ? ບອກຈັກໜ້ອຍກໍໄດ້. ກະດີໃຈຫຼາຍເນາະ. ຂໍຂອບອົກຂອບໃຈແຂກ ບັນດາທ່ານແຂກຜູ້ທີ່ມີກຽດ ທັງທ່ານຍິງທ່ານຊາຍ ແລະກະລຸງປ້າອາວອາ ພໍ່ແມ່ເບິດທຸກຄົນເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຈະເລີນໃນໜ້າທີ່ການງານເນາະ. ຂໍຂອບໃຈຫຼາຍໆ. ອັນດັບຕໍ່ໄປກະມອບໃຫ້ໂຄສົກປະຈຳວົງດົນຕີເພິ່ນເນາະ. ເຈົ້າ ເອົາ ຂໍສຽງຕົບມືດັງໆໃຫ້ເຈົ້າພາບເພິ່ນແດ່ພີ່ນ້ອງ. ເພິ່ນປົກກະຕິກໍເວົ້າຫຼາຍຢູ່ ແຕ່ວ່າມື້ນີ້ດີໃຈຫຼາຍ ເລີຍເວົ້າບໍ່ອອກ ມັນຈຸກໃນອົກນີ້ ມັນດີໃຈແຮງວ່າຊັ້ນ. ເອົາ ຂອບໃຈເດີ ທາງນ້ອງຊາຍ ອັນຜູ້ຖັດກັບຜູ້ຂ້ານີ້ແຫຼະພີ່ນ້ອງ ຜູ້ຂ້ານີ້ຊື່ຂາວ. ເພາະວ່າເກີດມານີ້ ໂອ້ຍ ຂາວໄດ້ຈູນພູນຢູ່ພີ່ນ້ອງ ບໍ່ແມ່ນນວນຝ້າຍ. ອີ່ພໍ່ອີ່ແມ່ໄດ້ຊື້ໃຫ້ຂາວ. ພຸດໝໍນັ້ນອອກມານຳຫຼັງບັດແຫຼກ້ອຍຕ້ອຍຢູ່ບາດນີ້. ວ້າຍ ມັນແມ່ນບໍ່ນໍ ບາດນີ້ມັນຄືບໍ່ນໍ ວ່າຊັ້ນ ມັນຄືສີບໍ່ຄືກັນ. ບໍ່ແມ່ນລູກໄທເຮືອນຂ້າງບໍ່ ເຂົາເຈົ້າໂສເລກັນນະ ກໍເລີຍໄດ້ຊື່ບັກແຫຼ. ຊື່ເພິ່ນນະທ້າວແຫຼ. ທ້າວແຫຼ.